ສະບາຍດີເດີ ຄູບາອາຈານ, ນະມັດສະການຄູບາອາຈານ ແລະ ອອກຕົນຍາດໂຍມ, ຈະເລີນພອນອອກຕົນຍາດໂຍມ. ດົນນານພໍສົມຄວນແລ້ວທີ່ອາດຕະມາບໍ່ໄດ້ນຳສະເໜີກ່ຽວກັບເລື່ອງຂອງທຳມະບົດ, ເຊິ່ງວ່າພາຍໃນ 4 ປີກ່ອນ, 4 ປີກ່ອນພຸ້ນ ໄດ້ສະເໜີຮອດທຳມະບົດຂໍ້ທີ 28. ບາດນີ້ຈະມານຳສະເໜີຄືນນະ ຮອດຂໍ້ທີ 29 ທະເວສະຫະຍະກະພິກຂຸວັດຖຸ ທະເວສະຫະຍະກະ ແປວ່າເລື່ອງກ່ຽວກັບເພື່ອນ ພິກຂຸທີ່ເປັນເພື່ອນກັນສອງອົງ ເປັນນິທານທຳມະບົດ ຫຼືວ່າເປັນເລື່ອງທີ່ກ່ຽວກັບທຳມະບົດຄາຖາ ທີ່ມີພາສິດປະກອບນຳ ແລ້ວກໍມີເລື່ອງປະກອບນຳ. ຈະຂໍອ່ານສູ່ຟັງເລີຍເນາະ, ອ່ານເປັນໂຕໂຣມັນຂຶ້ນຕົ້ນ. ເພິ່ນວ່າ ອັບປະມັດໂຕ ປະມາເຕສຸ ສຸດເຕສຸ ພະຫຸຊາຄະໂຣ ອະພາລັດສະ ອະພາລັດສາວະ ອະພາລັດສັງ ອະພາລັດສັງວະ ຕົວນີ້ມັນຕ້ອງຕໍ່ກັນເນາະ ອະພາລັດສັງວະ ສິຂັດໂສ ຫິຕະວາຍະຕິ ສຸເມທະໂສ. ໂຕບາລີລາວກໍຄືກັນເນາະ, ບາລີລາວກໍຄືກັນ ອັບປະມັດໂຕ ປະມາເຕສຸ ສຸດເຕສຸ ພະຫຸຊາຄະໂຣ ອະພາລັດສັງວະ ສິຂັດໂສ ຫິຕະວາຍາຕິ ສຸເມທະໂສ. ຕົວທຳກໍອ່ານອັນດຽວກັນເດີ, ອາຈານເອົາມາປຽບທຽບໃສ່ ມີຄວາມໝາຍວ່າ ຜູ້ມີປັນຍາດີ ບໍ່ປະໝາດ ໃນທ່າມກາງຄົນທີ່ປະໝາດ, ເປັນຜູ້ຕື່ນຕົວ ໝາຍເຖິງເປັນຜູ້ທີ່ມີສະຕິລະວັງຢູ່ເນາະ, ເປັນຜູ້ຕື່ນຕົວຢູ່ສະເໝີ ໃນທ່າມກາງຄົນທີ່ພາກັນນອນຫຼັບ. ຍ່ອມເປັນຜູ້ທີ່ກ້າວໜ້າ ຫຼືວ່າຍ່ອມເປັນຜູ້ທີ່ກ້າວໄປກ່ອນ ຄືກັບມ້າທີ່ມີແຮງດີ ໂດຍຖິ້ມຄົນທີ່ປະໝາດໄວ້ເບື້ອງຫຼັງ ຄືກັບມ້າທີ່ບໍ່ມີແຮງ. ໂອເຄ ໃນພາສາອັງກິດຄຳແປກໍວ່າ Mindful amongst the negligent, highly vigilant amongst the drowsy, the man of wisdom advances like a racehorse, leaving the jaded behind. ໂອເຄ ເຂົາແປແນວນັ້ນເນາະ. Mindful ນີ້ໝາຍຄວາມວ່າມີສະຕິຢູ່ ຫຼືວ່າຜູ້ມີປັນຍາ ຜູ້ມີສະຕິຢູ່ໃນທ່າມກາງຄົນທີ່ປະໝາດ. Negligent ນີ້ແປວ່າປະໝາດ. Highly vigilant, vigilant ກໍຄື alert ຄືກັນກັບ alert ຄືກັນກັບ mindful ຫັ້ນນະເນາະ, ກໍຄືເປັນຜູ້ມີສະຕິຕື່ນຢູ່ໃນທ່າມກາງຄົນທີ່ຫຼັບໄຫຼ. ຄວາມໝາຍຂອງຄົນທີ່ຫຼັບໄຫຼນີ້ ຄົນງ່ວງນອນຢູ່ນີ້ ຄືຄົນທີ່ປະໝາດນັ້ນເອງເນາະ. The man of wisdom ຜູ້ທີ່ມີປັນຍານັ້ນນະ ສຸເມທະໂສ ຢູ່ໃນພາສາບາລີ. Advance ແປວ່າກ້າວໜ້າ ຫຼືວ່າລ້ຳໜ້າໄປກ່ອນ ເໝືອນກັນກັບມ້າແຂ່ງທີ່ປະຖິ້ມມ້າທີ່ບໍ່ມີແຮງໄວ້ເບື້ອງຫຼັງ. Jaded ນີ້ ລອງເອົາມາເບິ່ງ ມັນຈະແປວ່າຫຍັງລະ jaded ຄຳວ່າ jaded Jaded ນີ້ແປວ່າອັນນັ້ນກໍແມ່ນເນາະ, ແປວ່າ stone ປະເພດອັນນັ້ນກໍແມ່ນ. ແຕ່ວ່າຖ້າເປັນຄຳນາມນີ້ໝາຍເຖິງຫຍັງ? Fornicators, hussy, salute, trumpet ຕ່າງໆເນາະ. ມັນມີຫຼາຍຄຳແປຂະໜາດເລີຍ. Hack, knack, pluck ຖ້າຕົວນີ້ແປວ່າມ້າເນາະ, ມ້າທີ່ບໍ່ມີແຮງຫັ້ນເດ້ ມັນມີຄຳແປຢູ່. ຄວາມໝາຍທີຫ້າ ແປວ່າມ້າ generic term ໂອເຄ ເປັນຄຳທີ່ແຕ່ງຂຶ້ນເນາະ. ມ້າທີ່ບໍ່ມີແຮງ. ທີ່ຈິງນະມັນເປັນປະເພດ ອັນນ່າ ຫຍັງກໍ ແກ້ວ ເປັນປະເພດແກ້ວ ເປັນປະເພດອັນນັ້ນເນາະ. ແຕ່ໃນທີ່ນີ້ໝາຍເຖິງມ້າທີ່ບໍ່ມີແຮງ. ໂອເຄ ໃນພາສາບາລີເຂົາເອີ້ນວ່າ ສຸເມທະໂສ ຜູ້ມີປັນຍາດີ ເທົ່າກັບພາສາອັງກິດວ່າ the wise man. ໂອເຄ The wise man advance, the wise one advance steadily until he realize magga. ຜູ້ທີ່ມີປັນຍາດີຍ່ອມດຳເນີນໄປຢ່າງໝັ້ນຄົງທຸ່ນທ່ຽງ ຈົນກວ່າຈະເຖິງ ບັນລຸເຖິງມັກ. ມັກໝາຍເຖິງຫົນທາງແຫ່ງການປະພຶດປະຕິບັດນີ້ເນາະ. ມັກຄະ ພະລະ and ນິບບານະ. ມັກຄະໝາຍເຖິງ the path, ພະລະໝາຍເຖິງ fruition, ນິບບານະໝາຍເຖິງ freedom ຫຼືວ່າ liberation, the final liberation ໃນພາສາອັງກິດ. Leaving the negligent ones ຍ່ອມຖິ້ມຄົນທີ່ປະໝາດຢູ່ໄວ້ເບື້ອງຫຼັງ. In the round of rebirth ຖ້າເວົ້າເຖິງວັດຕະສົງສານ ກໍໝາຍເຖິງຍ່ອມຖິ້ມຄົນທີ່ຢູ່ເບື້ອງຫຼັງ ທີ່ຕິດຂ້ອງຢູ່ໃນສັງສາລະວັດ. ສັງສາລະວັດໝາຍເຖິງການວຽນວ່າຍຕາຍເກີດນັ້ນເອງເນາະ. ນີ້ຄືການອຸປະມາອຸປະໄມຂອງເພິ່ນ. ຂໍອະໄພຫຼາຍໆ ລືມປິດສຽງໂທລະສັບເວລາມີຄົນສົ່ງຂໍ້ຄວາມມາ. ບັດນີ້ເຮົາມາເບິ່ງນິທານ. ອາຈານຂໍດຶງວິດີໂອອາຈານຂຶ້ນມາອັນນີ້ກ່ອນ. The story of the two companion bhikkhus ເລື່ອງກ່ຽວກັບພິກຂຸສອງສະຫາຍ. While residing at the Jetavana Monastery ໃນຂະນະທີ່ພັກຢູ່ໃນເຊຕະວັນມະຫາວິຫານ. The Buddha teacher words ພະພຸດທະອົງຊົງຕັດ ຊົງກ່າວເນາະ ກ່າວຄຳສັບ ຫຼືວ່າກ່າວພາສິດນີ້ອອກມາ ພາສິດທີ 29 ນີ້ອອກມາ. ເຮົາລອງໄປເບິ່ງວ່າແມ່ນ ມັນແປວ່າຈັ່ງໃດ teacher ນະ. Titter ໝາຍເຖິງ laugh ໝາຍເຖິງ laughter, giggle, express joy. ໂອເຄ express mirth, express ກໍຄືສະແດງຄຳເວົ້າຫຍັງອອກມາ ແປວ່າຫົວກໍໄດ້ເນາະ. Titters, the Buddha titters words ມັນຈະມີຄຳສັບໜຶ່ງວ່າ utter, utter ເນາະ. ຈະມີຄຳສັບໜຶ່ງອີກ ຖ້າເຮົາບໍ່ໃສ່ titter ເຮົາກໍໃສ່ວ່າຫຍັງເກາະ ມັນກໍຈະໃສ່ຄຳສັບວ່າ ອັນນີ້ເນາະ utter, utterance ເປັ່ງວາຈາອອກ ການເປັ່ງວາຈາອອກ utters ຫຼືວ່າເຮົາບໍ່ຢາກໃສ່ຄຳວ່າ titter ເຮົາກໍໃສ່ express, express ປະມານນີ້ເນາະ. ເຮົາກໍຕື່ມ ed ໃຫ້ ຖ້າເຮົາຈະອັນນີ້. ໂອເຄ ພະຜູ້ມີພະພາກເຈົ້າໄດ້ຊົງຕັດນະ ຊົງຕັດພາສິດທີ່ມີຢູ່ໃນໜັງສືເຫຼັ້ມນີ້ອອກມາ ເຊິ່ງອ້າງອີງເຖິງເລື່ອງລາວຂອງພິກສຸສອງສະຫາຍນີ້. Two bhikkhus, after obtaining a subject of meditation from the Buddha, ພິກສຸສອງຕົນ ຫຼັງຈາກທີ່ໄດ້ຮັບອາລົມກຳມະຖານ object of meditation ໝາຍເຖິງອາລົມກຳມະຖານ ຈາກອົງສົມເດັດພະສຳມາສຳພຸດທະເຈົ້າ went to the forest, went to a monastery in the forest ພວກເຂົາກໍໄດ້ເຂົ້າໄປສູ່ວັດທີ່ມີຢູ່ໃນປ່າ ຫຼືວ່າວັດປ່າ. One of them, being negligent, spent his time warming himself by the fire and talking to young novice throughout the first watch of the night and generally idling away his time. ເຂົາບອກວ່າ ໜຶ່ງໃນຈຳນວນສອງສະຫາຍນັ້ນ ຜູ້ໜຶ່ງເປັນຜູ້ປະໝາດນະຮະ ກໍຈະໃຊ້ເວລາ ຜິງໄຟ warming himself by the fire ໝາຍເຖິງຜິງໄຟ. ຄຳວ່າ warm ໝາຍຄວາມເຮັດໃຫ້ຕົວເອງອຸ່ນເນາະ. Warming himself by the fire ກໍຄືໄປນັ່ງຢູ່ຂ້າງໆໄຟ ເຮັດໃຫ້ຕົວເອງອຸ່ນ ໝາຍເຖິງຜິງໄຟນັ້ນເນາະ. Talking with young novices ກໍໄປລົມຫຼິ້ນກັບຈົວນ້ອຍຢູ່ throughout the first watch of the night ຕະຫຼອດປະຖົມະຍາມແຫ່ງລາຕີ. ປະຖົມະຍາມແຫ່ງລາຕີ ປະຖົມະຍາມນັບແຕ່ໃສໄປໃສ ໃຫ້ໄປສຳຫຼວດເບິ່ງເດີ ໃຫ້ໄປສຶກສາເບິ່ງ. ໃນຕອນຫົວຄ່ຳຫັ້ນແຫຼະເນາະ ນອນຫຼິ້ນກັບຈົວນ້ອຍຢູ່ ຜິງໄຟ ບໍ່ໄປຝຶກຈະເລີນພາວະນາເນາະ. And generally idle away his time ປ່ອຍປະເວລາໃຫ້ລ່ວງເລີຍໄປ. Idle ນີ້ກໍຄືບໍ່ເຮັດຫຍັງເນາະ. ຄັນສົມມຸດວ່າເຮົາອອນລາຍຢູ່ ມັນ idle ເຮົາເຄີຍໄດ້ເບິ່ງອັນນັ້ນ ເຮົາໃສ່ Messenger ຢູ່ໃນ Hotmail ບໍ່ຕະກີ້? ອາການ idle ຂອງອັນນັ້ນ ໄອຄອນທີ່ມັນບອກເຖິງຕົວບຸກຄົນຫັ້ນນະ ມັນກໍຈະບອກໃຫ້ຮູ້ວ່າ ໂອ້ ຄົນນີ້ບໍ່ອອນລາຍ ອາດຈະນອນຢູ່ຫຍັງຕ່າງໆ ນະ ຄ້າຍໆຂີ້ຄ້ານເນາະ. Idle away his time ກໍຄືບໍ່ໃຊ້ເວລາໃຫ້ເກີດປະໂຫຍດ. The other faithfully perform the duties of bhikkhu ສ່ວນອີກອົງໜຶ່ງແມ່ນມີສັດທາ ຕັ້ງໃຈປະພຶດປະຕິບັດໜ້າທີ່ຂອງຄວາມເປັນພິກສຸຂອງຕົນ. He walk in meditation during the first watch ລາວຈະຍ່າງຈົງກົມ. Walk in meditation ກໍຄືໄປຍ່າງສະມາທິນະ ກໍຄືຍ່າງຈົງກົມ ໃນໄລຍະຕະຫຼອດປະຖົມະຍາມ. Rest during the second watch ແລ້ວຄ່ອຍພັກຜ່ອນໃນທຸຕິຍາມ ຫຼືວ່າມັດຊິມະຍາມເນາະ. ມັນຈະແບ່ງອອກເທົ່ານັ້ນໂມງ 3 ໂມງເບື້ອງຕົ້ນຕອນຫົວຄ່ຳນີ້ເປັນປະຖົມະຍາມ 3 ໂມງຕໍ່ໄປເປັນອີກມັດຊິມະຍາມ 3 ໂມງຕໍ່ໄປອີກເປັນອີກປັດຊິມະຍາມ ໃນຕະຫຼອດລາຕີເນາະ. And again he meditate during the last watch of the night ຫຼັງຈາກນັ້ນເມື່ອຍ່າງຈົງກົມ ແລະ ພັກຜ່ອນໃນຊ່ວງມັດຊິມະຍາມ ເມື່ອຕື່ນຂຶ້ນມາແລ້ວກໍນັ່ງສະມາທິໃນຊ່ວງປັດຊິມະຍາມ ຄືໃກ້ແຈ້ງນະຮະ ປັດຊິມະຍາມ. Thus being negligent and ever mindful, the second bhikkhu attain arahantaship with a short time ດ້ວຍເຫດທີ່ບໍ່ປະໝາດ ແລະ ມີສະຕິຢູ່ທຸກເມື່ອ ມີສະຕິຢູ່ຕະຫຼອດເນາະ. ພິກສຸອົງທີສອງນັ້ນກໍໄດ້ບັນລຸເຖິງຄວາມເປັນພະອະລະຫັນໃນຊ່ວງເວລາອັນສັ້ນນະ. At the end of the rainy season, both of them went to pay obeisance to the Buddha. ຫຼັງຈາກທີ່ອອກພັນສາແລ້ວ ທັງສອງກໍໄດ້ເຂົ້າເຝົ້າພະຜູ້ມີພະພາກເຈົ້າ. And the Buddha asked them how they spend their time during the vassa. ພະຜູ້ມີພະພາກເຈົ້າຈຶ່ງຕັດຖາມພວກເຂົາທັງສອງວ່າການຈຳພັນສາເປັນແນວໃດນະຮະ. To this, the lazy and the negligent bhikkhu answered that the other bhikkhu had been idling away his time, just lying down and sleeping. ຕໍ່ກັບຄຳຖາມທີ່ພະຜູ້ມີພະພາກເຈົ້າຕັດຖາມນັ້ນ, ພິກສຸຜູ້ທີ່ຂີ້ຄ້ານ ແລະ ກໍເປັນຜູ້ປະໝາດ ໄດ້ຕອບຄຳຖາມພະຜູ້ມີພະພາກເຈົ້າວ່າ ພິກຂຸອົງໜຶ່ງຫັ້ນ ໄດ້ໃຊ້ເວລາບໍ່ເກີດປະໂຫຍດເນາະ, ມີແຕ່ນອນ ມີແຕ່ເອນກາຍລົງນອນ ແລ້ວກໍນອນຫຼັບ. ໄປຄິດຕົວະພະພຸດທະເຈົ້າເນາະ. The Buddha then asked ພະຜູ້ມີພະພາກເຈົ້າຈຶ່ງຕັດຖາມວ່າ ແລະ ທ່ານເດ ເຮັດຫຍັງແດ່? His reply was generally sat warming himself by the fire during the first watch of the night and sat up without sleeping. ລາວຕອບວ່າ ໃນຕອນຫົວຄ່ຳລາວກໍນັ່ງຜິງໄຟຢູ່ນະຮະ, ນັ່ງຜິງໄຟ during the first watch ຕະຫຼອດໄລຍະປະຖົມະຍາມຂອງລາຕີ ລາວນັ່ງຜິງໄຟ ແລະ ຫຼັງຈາກນັ້ນຈຶ່ງນັ່ງໂດຍບໍ່ໄດ້ມີການນອນ ລາວວ່າຊີ້ ລາວຕອບຜູ້ມີພະພາກເຈົ້າ. But the Buddha know quite well how the two bhikkhus had spent their time. ແຕ່ວ່າພະຜູ້ມີພະພາກເຈົ້າຮູ້ດີຢູ່ແລ້ວ, ຜູ້ມີພະພາກເຈົ້າຊົງຮູ້ດີຢູ່ແລ້ວວ່າຄູບາສອງອົງນັ້ນ ໃຊ້ເວລາແບບໃດ ຢູ່ໃນຊ່ວງເຂົ້າພັນສາ. So he said to the idle one. ດັ່ງນັ້ນພະຜູ້ມີພະພາກເຈົ້າຈຶ່ງຕັດຕໍ່ພິກສຸຜູ້ທີ່ຂີ້ຄ້ານນັ້ນວ່າ Though you are lazy and negligent, you claim to be diligent and ever mindful. ເຖິງແມ່ນວ່າເຈົ້າຈະເປັນຜູ້ພິກຂຸຜູ້ຂີ້ຄ້ານ ແລະ ເປັນຜູ້ປະໝາດ, ແຕ່ກັບປະກາດຕົນເອງວ່າເປັນຜູ້ລຸໝັ່ນ ແລະ ເປັນຜູ້ທີ່ມີສະຕິ ຮູ້ເມື່ອໂຕຢູ່ຕະຫຼອດ. But you have made the other bhikkhu appear to be lazy and negligent through his diligence and mindful. ແຕ່ວ່າເຈົ້າອັນເຮັດໃຫ້ເຊື່ອວ່າພິກຂຸຜູ້ທີ່ເພິ່ນດຸໝັ່ນນັ້ນຂີ້ຄ້ານ ແລະ ປະໝາດ, ທັງໆທີ່ວ່າເພິ່ນດຸໝັ່ນ ແລະ ເປັນຜູ້ທີ່ຕື່ນຢູ່ ມີສະຕິຢູ່ທຸກເມື່ອ. You are like a weak and a slow horse compared to my son, who is like a strong and fleet-foot horse. ເຈົ້າປຽບເໝືອນມ້າທີ່ຊ້າ ແລະ ອ່ອນແອ ຖ້າທຽບໃສ່ກັບບຸດຂອງເຮົາ ຜູ້ທີ່ເຂັ້ມແຂງ ແລະ ເປັນມ້າທີ່ມີຝີເທົ້າໄວ ກໍຄືເປັນມ້າທີ່ຍ່າງໄວ. The Buddha spoke in verse as follow. ໃນເມື່ອນັ້ນ ພະຜູ້ມີພະພາກເຈົ້າຈຶ່ງຕັດພາສິດນີ້ອອກມາວ່າ The mindful amongst the negligent, highly vigilant amongst the drowsy, the man of wisdom advances like a racehorse, leaving the chase behind. ຜູ້ທີ່ມີສະຕິປັນຍາຍ່ອມຕື່ນຢູ່ໃນທ່າມກາງຜູ້ທີ່ຫຼັບໄຫຼ, ເປັນຜູ້ທີ່ມີສະຕິຢູ່ໃນທ່າມກາງຜູ້ທີ່ງ່ວງ, ເປັນຜູ້ທີ່ຕື່ນຢູ່ນະ, ເປັນຜູ້ທີ່ຕື່ນຢູ່, ເປັນຜູ້ມີສະຕິຢູ່ທ່າມກາງຄົນທີ່ຫຼັບໄຫຼ. ຜູ້ມີປັນຍາຍ່ອມຕື່ນຢູ່ທ່າມກາງຄົນທີ່ປະໝາດ ແລະ ເປັນຜູ້ທີ່ມີສະຕິລະວັງຕົວຢ່າງສູງໃນທ່າມກາງຄົນທີ່ຫຼັບໄຫຼ. ຜູ້ມີປັນຍາຍ່ອມກ້າວໜ້າເໝືອນກັນກັບມ້າແຂ່ງ ຍ່ອມຖິ້ມມ້າຕົວທີ່ອ່ອນແອໄວ້ຂ້າງຫຼັງ. ນີ້ຄືພຸດທະພາສິດທີ່ມີມາໃນທຳມະບົດຂໍ້ທີ 29. ຫວັງຢ່າງຍິ່ງວ່າຜູ້ຕິດຕາມທັງຫຼາຍ ຫຼືວ່າຜູ້ທີ່ສົນໃຈທັງຫຼາຍ ຈະໄດ້ປະໂຫຍດຈາກພຸດທະພາສິດນີ້. ຈຶ່ງຂໍຍຸຕິໄວ້ພຽງສ່ຳນີ້. ຂໍຈະເລີນພອນ.